ະບາຍດີຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫ້ອງ ປ.4 ກ ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລ່ເຊັ່ນເຄີຍ. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາພາສາລາວ. ພວກຫຼານຈື່ບໍ່ວ່າໃນຊົ່ວໂມງແລ້ວນີ້ເຮົາຮຽນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 7. ສ່ວນວ່າມື້ນີ້ຄູຈະນຳພາພວກຫຼານມາຮຽນຕໍ່ບົດທີ 8 ຫົວບົດ ຄາຖາສາມລອດ. ພວກຫຼານຮູ້ບໍ່ ຄຳວ່າຄາຖານີ້ແມ່ນຫຍັງ ຫຼືວ່າໝາຍເຖິງຫຍັງ ຮູ້ບໍ່ເນາະ? ຄາຖານີ້ແມ່ນຂໍ້ຄວາມ ຫຼືວ່າຄຳເວົ້າອັນໃດອັນໜຶ່ງທີ່ເພິ່ນໄດ້ຂຽນໃສ່ແຜ່ນເຈ້ຍ ແລ້ວເພິ່ນກໍເປັນຫຼອດນ້ອຍໆ ອັນນີ້ເອີ້ນວ່າຄາຖາເນາະ. ຕໍ່ໄປສາວຄູຈະນຳພາພວກຫຼານໄປອ່ານເບິ່ງເນື້ອໃນວ່າເນື້ອໃນບົດຮຽນນີ້ຊິເວົ້າເຖິງຫຍັງເນາະ. ແມ່ນໃຫ້ພວກຫຼານຕິດຕາມ ແລະ ຊີ້ໄປຕາມກັບສາວຄູເລີຍເດີ. ເຮົາມາອ່ານເນື້ອໃນບົດຮຽນກັນເລີຍເນາະ. ແຕ່ຄາວກ່ອນ ມີຊາຍກຳພ້າຄົນໜຶ່ງ ອາໄສຢູ່ນຳພໍ່ຈົນໃຫຍ່ເປັນບ່າວ. ສອງພໍ່ລູກພາກັນຫາລ້ຽງຊີບດ້ວຍການເຮັດນາ ແລະ ເຮັດສວນ. ພໍລູກຊາຍອາຍຸໄດ້ 16 ປີ, ພໍ່ກໍປ່ວຍໜັກ. ກ່ອນຕາຍ, ພໍ່ໄດ້ມອບຄາຖາສາມລອດໄວ້ໃຫ້ເປັນມໍລະດົກແກ່ລູກ ແລະ ສັ່ງໄວ້ວ່າ, ລູກເອີຍ, ຖ້າພໍ່ຕາຍໄປແລ້ວ, ໃຫ້ລູກເອົາຄາຖາສາມຫຼອດນີ້ແຂນໃສ່ຄໍໄວ້ເນີ. ເມື່ອໃດລູກຫາກຕົກທຸກໄດ້ຍາກ, ໃຫ້ແກະເອົາຄາຖານີ້ມາອ່ານເທື່ອລະຫຼອດ. ພໍເວົ້າສຸດ, ພໍ່ກໍສິ້ນລົມຫາຍໃຈ. ເມື່ອພໍ່ຕາຍໄປແລ້ວ, ຊາຍກຳພ້າກໍອຸກອັ່ງຂາດທີ່ເພິ່ງ. ລາວຈຶ່ງປະເຮືອນຊານນາສວນ, ທ່ຽວຊັດເຊທະເນຈອນໄປຕາມບ້ານຕ່າງໆ ເພື່ອຊອກຫາວຽກເຮັດງານທຳ. ລາວໄປຊອກເຮັດວຽກບ່ອນໃດກໍບໍ່ໄດ້, ຈຶ່ງເຮັດໃຫ້ລາວນັບມື້ອຶດຫິວ ແລະ ອ່ອນກຳລັງໃຈ. ມື້ໜຶ່ງລາວຄິດພໍ້ຄຳເຕືອນຂອງພໍ່ວ່າ ໃຫ້ແກະຄາຖາອອກມາອ່ານ ໃນເມື່ອຕົກທຸກໄດ້ຍາກ, ແຕ່ລາວພັດອ່ານໜັງສືບໍ່ໄດ້, ຈຶ່ງໄດ້ເຂົ້າໄປຫາຄູບາຢູ່ວັດ ອ່ານຄາຖາໃຫ້ຟັງ. ຄາຖາຫຼອດທີໜຶ່ງຂຽນໄວ້ວ່າ, ເຫັນພະສົງໃຫ້ຢູ່ໃກ້ໆ, ສະນັ້ນລາວຈຶ່ງຕັດສິນໃຈຢູ່ວັດເພື່ອຮຽນໜັງສື. ການຮຽນໜັງສືກໍພໍແຕ່ອ່ານອອກຂຽນໄດ້ເທົ່ານັ້ນ. ແລ້ວລາວກໍໜີອອກຈາກວັດໄປຢູ່ບ່ອນອື່ນ. ຊາຍຄົນນັ້ນກໍຕົກທຸກໄດ້ຍາກຢູ່, ຈຶ່ງແກະຄາຖາຫຼອດທີສອງອອກມາອ່ານເອງ. ຄາຖາຫຼອດນີ້ຂຽນໄວ້ວ່າ, ຕົ້ນໄມ້ເປັນເງິນເປັນຄຳ. ເມື່ອຮູ້ແນວນັ້ນ, ລາວກໍເຂົ້າປ່າເພື່ອຕັດຟືນມາຂາຍ. ແຕ່ອາຊີບຕັດຟືນມາຂາຍກໍພໍແຕ່ຢູ່ລອດເທົ່ານັ້ນ, ຍັງອຶດຢາກຂາດເຂີນຢູ່. ດັ່ງນັ້ນລາວຈຶ່ງເອົາ ຄ ຫາ ຫຼອດທີສາມອອກມາອ່ານ. ຄ ຫາ ຫຼອດນີ້ຂຽນໄວ້ວ່າ ຄວາມສຸກທີ່ແທ້ຈິງແມ່ນ ຢູ່ນຳການເຮັດນາ ແລະ ເຮັດສວນ. ເມື່ອຮູ້ແນວນັ້ນ ລາວຕັດສິນໃຈກັບເມືອບ້ານເກົ່າ ແລ້ວເລີ່ມບຸກເບີກນາສວນທີ່ພໍ່ແມ່ປະໄວ້ໃຫ້ດ້ວຍຄວາມຕັ້ງໃຈ. ຈາກນັ້ນບໍ່ດົນ ລາວກໍມີເຂົ້າ, ສາລີ, ເຜືອກ, ມັນ ແລະ ຜົນລະປູກອື່ນໆຢ່າງຫຼວງຫຼາຍ. ຍ້ອນຄວາມດຸໝັ່ນຂະຫຍັນພຽນຂອງລາວ ຈຶ່ງເຮັດໃຫ້ຊີວິດການເປັນຢູ່ອີ່ມໜຳສຳລານດີຂຶ້ນເລື້ອຍໆ. ດັ່ງຄຳສຸພາສິດທີ່ວ່າ ຄວາມພະຍາຍາມຢູ່ບ່ອນໃດ ຄວາມສຳເລັດຢູ່ບ່ອນນັ້ນ. ອັນນີ້ແມ່ນເນື້ອໃນບົດຮຽນທີ່ສາວຄູໄດ້ນຳພາພວກຫຼານອ່ານ, ແມ່ນໃຫ້ພວກຫຼານໄປອ່ານຄືນເນາະ, ໄປອ່ານຄືນສອງຫາສາມເທື່ອເດີ. ຖ້າວ່າໃຜທີ່ວ່າຍັງອ່ານບໍ່ໄດ້ ແມ່ນໃຫ້ພວກຫຼານເປີດຄລິບສາວຄູຄືນເດີ. ບັດນີ້ເຮົາມາຕໍ່ອະທິບາຍສັບ ຄາຫາ. ຄາຫານີ້ໝາຍເຖິງຂໍ້ຄວາມ ຫຼືວ່າຄຳເວົ້າ, ອັນນີ້ເອີ້ນວ່າຄາຫາເດີ. ມໍລະດົກ ໝາຍເຖິງສົມບັດທີ່ສືບທອດຕໍ່ກັນມາ. ພະເນຈອນ ທ່ຽວໄປແບບບໍ່ມີຈຸດໝາຍປາຍທາງ, ອັນນີ້ເອີ້ນວ່າພະເນຈອນ. ສຳລັບອະທິບາຍສັບກໍແມ່ນເບິດລະເນາະ, ມີສາມອັນ. ຕໍ່ໄປເຮົາມາຕໍ່ຄຳຖາມທ້າຍບົດກັນເລີຍ. ຄຳຖາມທ້າຍບົດມີຢູ່ສີ່ຂໍ້ເນາະ. ເຮົາມາເບິ່ງຂໍ້ທີໜຶ່ງກັນເລີຍເນາະ. ກ່ອນຕາຍພໍ່ໄດ້ມອບຫຍັງໄວ້ໃຫ້ລູກ? ກ່ອນພໍ່ລາວຈະຕາຍ ລາວໄດ້ມອບຫຍັງໃຫ້ລູກຊາຍລາວ? ແມ່ນໃຫ້ພວກຫຼານຕອບມາເດີ. ຂໍ້ທີສອງ ຄາຫາຫຼອດທີໜຶ່ງຂຽນວ່າແນວໃດ? ໄປອ່ານເບິ່ງເນື້ອໃນບົດຮຽນເດີ. ຂໍ້ທີສາມ ຄາຫາຫຼອດທີສອງຂຽນວ່າແນວໃດ? ຂໍ້ທີສີ່ ຄາຫາຫຼອດທີສາມຂຽນວ່າແນວໃດ? ສຳລັບຄຳຖາມສີ່ຂໍ້ນີ້ແມ່ນໃຫ້ພວກຫຼານໄປອ່ານຄືນເບິ່ງເນື້ອໃນບົດຮຽນ ແລະ ໃຫ້ພວກຫຼານມາຕອບຄູເດີ, ຕອບໃຫ້ຖືກເດີ. ສຳລັບບົດຮຽນເຮົາກໍແມ່ນເບິດພຽງເທົ່ານີ້. ຖ້າວ່າໃຜທີ່ວ່າຍັງອ່ານບໍ່ໄດ້ ແມ່ນໃຫ້ພວກຫຼານໄປເປີດຄລິບສາວຄູຄືນຊ້ຳໆກັນຫຼາຍເທື່ອ ແລະ ອ່ານຕາມສາວຄູເດີ. ສຸດທ້າຍນີ້ຄູກໍຂໍຝາກໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພຕ່າງໆ ແລະ ໃຫ້ພວກຫຼານຕັ້ງໃຈຮ່ຳຮຽນເນາະ, ແລ້ວກໍຢູ່ບ້ານໃຫ້ເຮັດວຽກບ້ານຊ່ອຍພໍ່ຊ່ອຍແມ່ເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້, ຂໍຈົບ, ຂໍຂອບໃຈ.